ພໍຂາຍຢູ່ບໍ່? ໄປຊື້ຕະຫຼາດນີ້ກໍຖືວ່າແພງໄດ໋ ແຕ່ເຮົາກໍຍັງບໍ່ຮູ້ວ່າຊິໄດ້ເທົ່າໃດ. ໂອ້ ບໍ່ໄປ ຢຸດ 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 ພໍແລ້ວ ພໍແລ້ວ. ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນ. ປ້າ ເປີດພາບມາກະຊຸ່ມເຢັນພີ່ນ້ອງເອີຍ ຝົນຕົກ ໂອ້ ປຽກເບິດເລີຍ. ພໍດີພາກັນມາກິນເຂົ້າຢູ່ນີ້ກັບເຂົາລຸງແດ່ ແລ້ວກໍເອື້ອຍແຫຼມແດ່ ເຂົາເອື້ອຍສາແດ່ ກໍປົບຝົນພີ່ນ້ອງ ເທິງຝົນເທິງລົມ ປົບໄປກິນຢູ່ຕູບເອື້ອຍສາພຸ້ນລະ. ກໍກິນອີ່ມແລ້ວ ມາມື້ນີ້ກໍຊິພາກັນມາເບິ່ງກຸ້ງພີ່ນ້ອງ ເອົາມາຂັງໄວ້ ເລືອກປາຊິວອອກແລ້ວ ເອົາເມືອໃຫ້ແມ່ເຖົ້າເອາະແລ້ວແຫຼະ ປາຊິວນະ. ແຕ່ວ່າມາເບິ່ງກຸ້ງວ່າມັນຊິພໍໄດ້ຂາຍຢູ່ບໍ່ພີ່ນ້ອງ ຖ້າມັນຫຼາຍເຮົາກໍຊິໄປຂາຍ ພໍໄດ້ຄ່ານ້ຳມັນລົດ ໄປທ່ຽວຈັກມື້ຈັກໃດກໍເອົາ ເພາະວ່າເຮົາກິນຫຼາຍເທື່ອແລ້ວ ມື້ກ່ອນໆຫັ້ນກໍກິນແລ້ວ ມື້ກ່ອນກໍເອົາມາກ້ອຍ ແລ້ວກໍມັນເປັນຖ້ວຍບັກໃຫຍ່ມື້ກ່ອນ. ມື້ນີ້ກໍມາເບິ່ງນຳກັນວ່າມັນຊິຫຼາຍບໍ່ ເລືອກເອົາເລີຍ ເພາະເຊົ້ານີ້ມັນປົນກັນກັບປາຊິວ ເລີຍບໍ່ຮູ້ວ່າໄດ້ໜ້ອຍຫຼາຍສ່ຳໃດ. ຍໍເບິ່ງກໍຄືຫຼາຍຢູ່ ແຕ່ວ່າມີປາຊິວນຳ. ໄປ ແຕ່ວ່າເລືອກປາຊິວອອກແລ້ວນັ້ນແຫຼະ ເຫຼືອແຕ່ກຸ້ງບາດນີ້. ເຮົາແຊ່ປະໄວ້ໃນໜອງນີ້ ຊິເອົາໄປຂາຍພີ່ນ້ອງ ຄັນມັນພໍຂາຍກໍໄດ້. ນ້ອງລາຕີເພິ່ນລົງໄປເອົາຢູ່ ໂອ້ ເພິ່ນລົງໄປທາງລຸ່ມ ເພິ່ນຢູ່ໜອງທີ່ເພິ່ນຂັງໄວ້ຢູ່ລຸ່ມ. ເອົາໄວ້ຢູ່ລຸ່ມນີ້ ເພາະວ່າມັນຊິຍັງກຸ້ງແບບເປັນສົດໆຄືເກົ່າພີ່ນ້ອງ ເອົາໄວ້ໃນນ້ຳນີ້. ເພິ່ນເລືອກອອກແລ້ວເພິ່ນວ່ານະ ບັກເກັ່ງນະ. ເອົາໃສ່ຂອງໄວ້ ຕອນເພິ່ນມາເລືອກນະ ບໍ່ໄດ້ຢູ່ນຳເພິ່ນ ເລືອກໃຫ້ ໄປໃສ່ອັນເກາະກະແຈໃຫ້ແມ່ເຖົ້າຄຳ ບ່ອນໃສ່ບໍ່ແລ້ວຄືນນີ້. ຝົນກໍຕົກຢູ່ຕອນນີ້ນະ ຝົນຕົກຝົນຝອຍຢູ່. ຫຼາຍຢູ່ບໍ່ແລະ ເລືອກອອກແລະ? ເບິ່ງກ່ອນ ຄືວ່າຫຼາຍຢູ່ໄດ໋ ມື້ເຊົ້ານີ້ກະ. ອັນນີ້ນະຂອງເອື້ອຍສາພີ່ນ້ອງ ເພິ່ນ ເພິ່ນໃຫ້ເອົາມາໃສ່ ເອົາມາໃສ່ກຸ້ງ. ຕອນແລກວ່າຊິພາກັນອັນກ້ອຍ ແລ້ວບາດນີ້ມື້ກ່ອນນະກໍກິນ ກໍເລີຍວ່າມື້ໜ້າຈັ່ງຫາໃໝ່ ເພາະວ່າກິນດຸແຫຼະ. ມື້ນີ້ກິນຕຳບັກຫຸ່ງ. ຍັງຢູ່ໃດ໋. ອ້າວ ເຕັ້ນອອກແລ້ວຫະ. ຢ່າ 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 ເພິ່ນຖອກໃສ່ຄຸກ່ອນ ມັນບໍ່ເຕັ້ນບໍ່ ຖອກໃສ່ຄຸ. ຫຼາຍເຕີບ. ອ່ະ ກວບລົງເລີຍ. ມີແຕ່ກຸ້ງໄດ໋ນີ້ນະ. ພໍຂາຍຢູ່ບໍ່? ເບິ່ງກ່ອນ. ພໍຫາກິນຫຼາຍແລ້ວ ພໍຂາຍໃສ່ນ້ຳມັນກໍຂາຍ. ອ້າວ ມີຫອຍພ້ອມ. ຫອຍມັນຂຶ້ນເນາະ. ມັນກໍໄດ້ຢູ່. ເອົ້າ ມັນມີໂຕອັນນັ້ນແດ່ແລ້ວ ກໍຊ່າງມັນ ລວມກັນເນາະ. ນີ້ ໄດ້ຫຼາຍເຕີບຢູ່ໃດ໋. ເອີ ຫັ້ນເດ ພໍໄດ້ກ້ອຍກິນເທື່ອໜຶ່ງ ເພາະວ່າເພິ່ນນັ້ນ ເພິ່ນກໍຖາມຊື້ ເຮົາຖາມຢູ່ເກົ່ານັ້ນແຫຼະ ບາດນີ້ເຮົານັ້ນເອົາໄວ້ກິນຫັ້ນນະ ແລ້ວບາດນີ້ນັ້ນກໍເລີຍວ່າຊິແບ່ງຂາຍນຳ. ກໍຫາເທື່ອໜ້າໄດ້ກ່ອນພີ່ນ້ອງ. ນີ້ ຂອງກິນທຳມະຊາດ ພໍ ເພິ່ນຂົ້ວເທື່ອໜຶ່ງ ກ້ອຍເທື່ອໜຶ່ງ. ໃຜກໍຢາກໄດ້. ຈັບດູຊິ ເອົາໂຕນີ້ອອກນີ້. ນີ້ ມັນມີແນວກັດ. ແມ່ນບໍ່? ນີ້ ໂອ້ ໄດ້ຢູ່ດອກ ຂາວສ່ຳນີ້. ເຮົາບໍ່ໄດ້ໃສ່ນ້ຳບໍ່? ບໍ່ໃສ່ກັນ ບໍ່ ເນາະ ບໍ່ ບໍ່ ເອົາແບບນີ້ແຫຼະ. ນີ້ພີ່ນ້ອງ ງາມໆ ໄປຊື້ຕະຫຼາດນີ້ກໍຖືວ່າແພງໄດ໋ ແຕ່ເຮົາກໍຍັງບໍ່ຮູ້ວ່າຊິໄດ້ເທົ່າໃດ. ລອງໄປຂາຍກ່ອນ ໄປ ກຸ້ງເຕັ້ນ 10 ພັນ 20 ພັນກໍເອົາແລ້ວ. ແມ່ນ. ໄປ ຍ່າງ ປະມານ 10 ພັນ ປະມານ 20 ບາດນີ້ແຫຼະພີ່ນ້ອງ 20 ພັນ ຜູ້ໃດຈັ່ງພໍຄ່ານ້ຳມັນເນາະ. ແມ່ນ. ແຕ່ກໍບໍ່ເປັນຫຍັງ. ໂອ້ ເດ້ ກຸ້ງ ກຸ້ງພີ່ນ້ອງ. ອ່ະ ບາດນີ້ເຮົາກໍຍ່າງຂຶ້ນກ່ອນ. ໂອ້ ຝົນຕົກລິນພີ່ນ້ອງ ນີ້ ຍຸ່ມໆຢູ່. ຕົກໄດ້ມື້ນີ້ນະ ຕົກດົນເຕີບແລ້ວເນາະ. ແມ່ນ. ຕັ້ງແຕ່ເຮົາກິນເຂົ້າພຸ້ນ. ໄປ ຄ່ອຍຂຶ້ນມາເດີ. ຝົນຕົກລິນ. ໄປ ຂັບລົດມາເລີຍ. ຂອງບໍ່ເອົາໄປໃຫ້ລາວບໍ່? ຫ້ອຍມານີ້ກໍໄດ້ ເຮົາຊິໄປເຮົາມາກ່ອນ. ໄປໃຫ້ເພິ່ນເບິ່ງກ່ອນ. ເພິ່ນຖາມຕະຫຼອດເດ້ ເທິງກຸ້ງເທິງຫຍັງນະ ຖາມກຸ້ງ. ເຮົາກໍຂີ່ໄປຂີ່ມາພີ່ນ້ອງ ກໍພໍໄດ້ໃສ່ນ້ຳມັນນັ້ນແຫຼະ ໂຮມໃສ່ ໃສ່ເທື່ອໜຶ່ງກະຂີ່ໄດ້ສອງສາມມື້ພີ່ນ້ອງ. ນ້ຳມັນກະຊ່ວງນີ້ກະລົງແດ່ແລ້ວ. ດຽວເຮົາຊິໂມ່ລົດກ່ອນເນາະ. ຝົນຕົກລິນ ເປື້ອນເບິດທາງກໍໄດ້. ໄປບັດນີ້ ໄປ. ບັນຍາກາດ ຕົກຄັກຕົກແນ່ແທ້ເດ້. ຕົກລິນ ປຽກ ເດັກໆກໍຍັງໄປຫຼິ້ນນ້ຳຝົນ ແມ່ນ້ຳຂຶ້ນນະເນາະ. ແມ່ນ ນ້ຳຂຶ້ນມາເທິງ ເຕັມເລີຍ. ກີ້ນີ້ຍ່າງມາຄອຍເບິ່ງກົບໄລ່ກັນສອງໂຕ. ເອີ ໄລ່ຄຸບໃຫ້ລູກຄ້າມາໄວ້ໂຕນີ້. ພາໄປທາງນີ້ກ່ອນ. ກໍເລີ່ມຂຽວແລ້ວແຖວນີ້ນະ. ລະວັງທາງອາດລົງທາງລຸ່ມ. ແມ່ນບໍ່? ແມ່ນ. ວ້າວ ພີ່ນ້ອງ ພາມາລຸຍນ້ຳຝົນ. ໂອ້ຍ ເສັດລະ ໂອ້ຍ ມາລົງຂີ້ຕົມ ໂອ້ ນ້ຳມັກເລິກເອົາລົງ ນີ້ນະຜູ້ ອັນນີ້ພີ່ນ້ອງ ເຕົາຖ່ານກໍມີ ເພິ່ນມາຕັ້ງເຮືອນຢູ່ໃກ້ໆ. ຂຶ້ນບໍ່ໄດ້. ໄປບໍ່ໄດ້ບໍ່? ເລກ 1 ເດ້ສະ ເລກ 1 ເດ້. ຂັບໄປ ຂັບໄປ ໄປ ມັນຊິຂຶ້ນລະ ເລັ່ງໂລດ ຢັນໄປນຳນະກວ່າ. ໂອ້ ບໍ່ໄປ ຢຸດ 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 ພໍແລ້ວ ພໍແລ້ວ. ໂອ້ຍ ພີ່ນ້ອງເອີຍ ຄັກອີ່ຫຼີບາດນີ້. ປົດເລກແລ້ວ ປົດເລກ ປົດແລ້ວ ເລກ 1. ຍັງບໍ່ໄປຢູ່ຫວາ? ໂອ້ຍ ກະຊິເວັ້ນໄປກະບໍ່ ເວັ້ນລົງມາຂີ້ຕົມຊ້ຳ. ໄປ ຊິໄປຮອດອັນຂາຍກຸ້ງຢູ່ແລ້ວເນາະ. ປຽກກ່ອນ ຮອດຂາຍກຸ້ງກະຝົນຕົກ. ໃນທົ່ງນາພຸ້ນນະ ກຳລັງຂຽວຄັກ. ຕົກຝົນພໍດີເນາະ. ຕົກແຮງເສີຍນີ້ນະ ແຂ່ງຝົນໄປເລີຍ. ຕອນເຊົ້ານະ ວ່າຊິພາກັນກ້ອຍແຫຼະ ບາດນີ້ກິນເມນູອື່ນ ກໍເລີຍວ່າປະໄວ້ພີ່ນ້ອງ. ແຕ່ແລກຖ້າຄິດວ່າຊິບໍ່ໄດ້ກິນມື້ນີ້ ກໍວ່າຊິເອົາໄປຂາຍແລ້ວຕອນເຊົ້າ ພໍໄດ້ຄ່ານ້ຳມັນ. ໂອ້ ມັນໄປພຸ້ນລະ. ໂອ້ ນ້ຳເຕັມຢູ່ເທິງ. ໄປຖ່າຍຢູ່ພຸ້ນ. ອ້າວ ຝົນດີຂະໜາດ ສອງສາມມື້ລະ ຕົກລິນເລີຍ. ຫາກັນກິນເຂົ້າກະປົບກະບໍ່ທັນ. ນ້ຳເຕັມຄັກອີ່ຫຼີ. ໂອ້ ນ້ຳນະເຕັມທົ່ງໄຮ່ທົ່ງນາພີ່ນ້ອງເອີຍ. ນ້ຳຂຶ້ນຫຼາຍ ຝົນຕົກເດ້. ໜັກໄປ ຝົນຕົກ. ພາມາທາງລັດພີ່ນ້ອງ ມາເອົາບັນຍາກາດໃນຝົນຕົກ ຕົກຄັກຕົກແນ່. ອັນນີ້ຊິເປັນແບບທາງລັດມາແຕ່ທາງເຕົາຖ່ານພຸ້ນແຫຼະ ໄປໂຮງຮຽນທາງໃນພີ່ນ້ອງ ຊິມີໂຮງຮຽນ. ແຕ່ພີ່ນ້ອງເບິ່ງໃນຝົນນະ ຂຶ້ນມາຮອດຄຸ້ມບ່ອນເພິ່ນຊື້ແລ້ວພີ່ນ້ອງເອີຍ. ໃນທາງຫຼັງກຳແພງເພິ່ນນະພີ່ນ້ອງ ຄັກວ່າ ໄປເອົາແກ້ວປິ່ນໃສ່ກັນ ມາຫາແນວຂັດເຮັດເປັນກຳແພງ ເພິ່ນຣີໂນເວດກຳແພງເພິ່ນ. ອັນນີ້ກະຊິເປັນບ້ານດຽວກັບບ້ານບ່ອນບ່າວເກັ່ງຢູ່ຫັ້ນແຫຼະ ແຕ່ມັນຂະຫຍາຍອອກ ບ່າວເກັ່ງເຂົາຢູ່ທາງໃນພຸ້ນ. ອັນນີ້ຊິເປັນທາງ ແຖວທາງເຂົ້າ ມັນມີຫຼາຍຊອຍ ມີໜອງມີຫຍັງແຖວນີ້. ແຕ່ວ່າບໍ່ໄດ້ມາຫາກິນ ບໍ່ໄດ້ມາທາງນີ້ດອກ ມີແຕ່ໄປທາງລຸ່ມ. ອັນນີ້ຂຶ້ນມາກະໂຕບ້ານ ບ້ານນະມັນຊິຍາວໄປຕາມຫົນທາງໃຫຍ່ ແລ້ວກະແຫຍ່ເຂົ້າມາໃນປ່າແບບນີ້ແດ່ ເລາະທາງໂຮງຮຽນ ມຂ ແດ່. ໂອ້ ຝົນປຽກພີ່ນ້ອງ ມັນປຽກແລ້ວກະເລີຍລຸຍເລີຍຊະ. ນ້ອງນາຕີເພິ່ນຂີ່ໄປກ່ອນ ໃນເຮືອນໃກ້ໆ ບ່າວເກັ່ງລົງຖ່າຍຄລິບໃຫ້ເບິ່ງ. ເຮັດກຳແພງ ເຮັດເປັນດິນ ເຮັດເປັນສວນເພິ່ນ. ສ່ວນຫຼາຍແຖວນີ້ມັນມີນ້ຳພີ່ນ້ອງ ໜອງນະ ເຫັນບໍ່? ໜອງແຕ່ລະໜອງນະມີນ້ຳຄູ່ໜອງ ແຕ່ວ່າແຖວບ່ອນບ່າວເກັ່ງຢູ່ນະບໍ່ມີ. ມັນກະບໍ່ໄດ້ໄກກັນແຮງປານໃດ ແຕ່ວ່າຢູ່ນີ້ອາດຈະຕ່ຳກວ່າ ຫຼືແນວໃດ ເຫັນເຮືອນໃກ້ໆນີ້ກະມີເບິດ. ໜອງແຖວນີ້ແຮງຫຼາຍ ມີນ້ຳເບິດ. ກະແປກຢູ່ທາງເທິງພັດບໍ່ມີ ມັນກະຫ່າງກັນບໍ່ໄດ້ໄກປານໃດ. ດຳເບິ່ງ ບຸໄປນີ້ກະຮອດບໍ່ 500 ແມັດ ກະຮອດແລ້ວ ບ່ອນບ່າວເກັ່ງຢູ່. ພວກເພິ່ນກັບມາແລ້ວເດ້ ເຮືອນເພິ່ນມາຂາຍນີ້ແຫຼະ. ຕົ້ນໝາກເລັບໄມ້ມັນກຳລັງເປັນດອກ. ເບິ່ງແມ່ຄ້າຂາຍ. ມະຂາມກຳລັງເປັນໝາກເດ້. ແຕ່ເກົ່າເຄີຍມາເອົາກິນໄດ້ ຢູ່ນີ້ບໍ່? ອັນນີ້ ແຕ່ວ່າມັນມີເຈົ້າຂອງ ມັນຢູ່ກັບເພິ່ນ. ຂາຍເບິດເດ້. ປ້າ ໄວເນາະ ຂາຍເນາະ ຕ້ອນຄືຍາກແທ້. ຕ້ອນພັນຍາກ ອັນເພິ່ນຊິໂອນໃຫ້ເງິນນະ ໄດ້ 15 ພັນ. ປົກກະຕິເຮົາຊິຂາຍອັນຖ້ວຍໜຶ່ງ 10 ພັນພີ່ນ້ອງ ຖ້ວຍໜຶ່ງ 20 ບາດ ເປັນເງິນໄທເນາະ ປະມານນັ້ນ. ເຮົາກໍບໍ່ຮູ້ວ່າເຣດເງິນມັນຊິເທົ່າໃດເນາະ ແຕ່ລະມື້. ແຕ່ວ່າຖ້ວຍລະ 15 ພີ່ນ້ອງ ເພິ່ນຂາຍຢູ່ທາງນອກ ປະມານ 20 ປາຍ ແຕ່ວ່າອັນນີ້ເຮົາຂາຍຖ້ວຍ 10 ພັນ ມັນຢູ່ທາງໃນພີ້ນະ. ປົກກະຕິກະເພິ່ນກະຊິຂາຍແພງຢູ່ດອກ ກະພໍໄດ້ໃສ່ຄ່ານ້ຳມັນ ເບິດແລ້ວຍັງແຕ່ສອງ ພໍໄດ້ຄ່ານ້ຳມັນ ທ່ຽວມາເຕົາຖ່ານໄດ້ຢູ່ສອງລົບ ໄດ້ຢູ່ສອງລົບ. ບໍ່ ມັນມີຢູ່ນ້ຳມັນແກ້ວ. ແມ່ນ ນ້ຳມັນແກ້ວເພິ່ນຂາຍຢູ່. ເຮົາກໍໃສ່ນ້ຳມັນແກ້ວຕາມຫົນທາງນະ ຫົນທາງມານີ້ກໍມີເພິ່ນຂາຍ. ໄປ ໄປຮອດເຮືອນຈັ່ງຊິອັນສົ່ງແນວໂອນໃຫ້ເພິ່ນ. ແຖວນີ້ນະ ນ້ຳໜອງນະ ມີຜູ້ໜອງເນາະ. ແມ່ນ. ແຖວເຮົາພັດບໍ່ມີ. ຢູ່ລຸ່ມນະ ມີເບິດເລີຍໃດ໋ ທາງພີ້ນະ ກະບ້ານນັ້ນເປັນບ້ານດຽວກັນພີ່ນ້ອງ ແຕ່ວ່າບໍ່ຮູ້ວ່າເພິ່ນບໍ່ຢູ່ດົນແລ້ວອັນນີ້ ແຕ່ເກົ່າເພິ່ນເຮັດຮ້ານຄ້າເດ້. ຄືວ່າມີຄົນຢູ່ໃດ໋. ຈັກ ເຫັນເຄື່ອງຕາກຢູ່ນະ. ແຕ່ເກົ່ານີ້ຍ່າງມາຮ້ານຄ້າ ມີແຕ່ຂຶ້ນມາທາງນີ້ນະ. ໃນກຳແພງມັນນະຄັກອີ່ຫຼີ. ເອົາແກ້ວເຮັດເນາະ ງາມເນາະ. ໂອ້ ສຸດໄດ໋ ສຸດກຳແພງແລ້ວ ເບິ່ງ ຖ່າຍໃຫ້ເບິ່ງ ເພິ່ນເອົາໄມ້ໃສ່ທາງໃນເນາະ. ອັນນີ້ ແມ່ນບໍ່? ແມ່ນ. ເຮົາບໍ່ໄດ້ເຫັນນະ. ໃຫ້ມັນຢູ່ໄດ້ ຖ້າມັນກໍຫຼຸດເນາະ. ງາມເນາະ. ສຸດກຳແພງເລີຍນະພີ່ນ້ອງ ແນ່ ມີນ້ຳຜູ້ໜອງ ເຮືອນເພິ່ນຢູ່ກາງໆໜອງ. ທາງເຮົາ ບໍ່ ໝາກມ່ວງມີເລິກແທ້ ດົກໆ. ທາງເຮົາທ່ຽວ ມັນເປັນອີກທາງໜຶ່ງ ທາງລັດລົງເຕົາຖ່ານ. ຢູ່ໄປຢູ່ມາພັດປຽກໝົດເລີຍເນາະ ເຮົາກໍເນາະ. ອອກມາຮອດຫົນທາງໄປໂຮງຮຽນ ມຂ ພີ່ນ້ອງ ຫັ້ນເດ້ ປະຕູໂຂງທາງເຂົ້າເພິ່ນ. ປາດໂທ້ ໂອ້ ເພິ່ນສ້າງເຮືອນສ້າງຕຶກພີ່ນ້ອງ ສາມສີ່ຊັ້ນ ຫຼັງບັກໃຫຍ່ນີ້. ຝົນກໍຕົກລິນບໍ່ມີເຊົາເລີຍ. ຖ້າຕົກແຮງນີ້ຫົ່ງໝົດແຖວນີ້ ນ້ຳໄຫຼບໍ່ທັນ. ອັນນີ້ມັນກໍໄຫຼລົງໄປບ່ອນຕ່ຳໝົດເລີຍ. ຊິເປັນຮ້ານເດ້ ຮ້ານເພິ່ນແຖວນີ້ໃກ້ໆ ຮ້ານຂາຍເຄື່ອງ ແລ້ວກໍຮ້ານຂາຍຂອງກິນແດ່ຢູ່ໃນນີ້ແຫຼະ. ຮ້ານຂາຍເຄື່ອງທາງພຸ້ນ ຝາກສີຂຽວ ມັນຊິເປັນທາງລັດໄປເຕົາຖ່ານແຫຼະ. ຢູ່ໃນເຕົາຖ່ານກໍຂຶ້ນມາຊື້ນີ້ພີ່ນ້ອງ ເພິ່ນມາເປີດຮ້ານ. ຕະກີ້ກໍບໍ່ໄດ້ມີດອກ ຫາກໍມີຫວ່າງໜຶ່ງນີ້. ເບິ່ງ ຍ່າງໃຫ້ເບິ່ງໃນຮ້ານເພິ່ນ ກາງຄືນເພິ່ນໃຕ້ໄຟແຖວນີ້. ແຕ່ເກົ່າບໍ່ເຫັນໃຕ້ ມາມື້ຄືນນີ້ເຫັນໃຕ້ ມາຈອດຢູ່ຮົ່ມ ຢູ່ຮົ່ມ ແມ່ນວ່າຜິດ. ພໍດີນ້ອງລາຕີເພິ່ນຊິສົ່ງ QR ໃຫ້ຜູ້ບ່ອນຂາຍກຸ້ງໃຫ້ຫັ້ນແຫຼະ ເພິ່ນຊິສົ່ງເອົາໃຫ້. ເພິ່ນບໍ່ໄດ້ຈ່າຍເປັນເງິນສົດ ໄປໂອນໃຫ້ທາງ QR. ຄົນທຳກ້ອງກໍຈົນມົວເບິດພີ່ນ້ອງເອີຍ. ສົ່ງໃຫ້ເພິ່ນລະ ກຳລັງສົ່ງ. ມີສັນຍານບໍ່ນີ້? ມີ ຢູ່ທາງນອກພີ້ແຫຼະມີສັນຍານ ທາງໃນແຫຼະບໍ່ຢາກແຮງປານໃດ. ປຽກ ຢູ່ຫົນທາງ ພໍດີແວ່ຊົນຝົນໃນຕົ້ນຄູນ. ພໍດີມັນກໍບໍ່ມີຮົ່ມ ບໍ່ມີບ່ອນຫຼົບແຖວນີ້ນະ ມີກໍມີແຕ່ຮ້ານເພິ່ນ ເຮົາກໍບໍ່ໄດ້ເຂົ້າ. ພຸ້ນ ເພິ່ນໄປຢູ່. ເນາະ. ໄປ ຍ່າງໄປ ເອົາລົດມາພີ້ໄປ ພາກັນມາຢຸດຕາກຝົນໃນຮົ່ມ. ຮ້ານເພິ່ນເຮົາກໍບໍ່ຢາກເຂົ້າໄປ ເຖິງບໍ່ມີເຈົ້າຂອງມັນຢູ່ ເພິ່ນຕິດກ້ອງວົງຈອນປິດຢູ່ ເພິ່ນວ່າມາລັກເຄື່ອງລັກຂອງພີ່ນ້ອງ ທາງຫຼັງ ມັນຢູ່ທາງບ່ອນບໍ່ມີເຈົ້າຂອງເພິ່ນລະ ຮ້ານແຕ່ດົນລະ. ນ້ອງຄືເອົາລົດມາ ຖ້າເພິ່ນໂອນເງິນມາຊະກ່ອນ. ຮອດແລ້ວ. ນນີ້ຊິເປັນຮ້ານເພິ່ນຂາຍນ້ຳແຕ່ກີ້ ຂາຍເຄື່ອງ ແລ້ວເພິ່ນຢາກຂາຍແຕ່ດົນລະ. ນັກຮຽນກຳລັງເລີກ ກຳລັງເລີກເມືອນັກຮຽນ. ລົດຫຼຸບມາແລ້ວ ລົດກຳລັງຫຼຸບອອກມາ. ມັນມາແຕ່ທາງໃນເມືອງພຸ້ນລະ ທາງພີ້ກໍມີທາງໄປທາງເຊໂນ ມາຮຽນ. ບາງຄົນເພິ່ນກໍອອກມາພັກຢູ່ແຖວນອກຫັ້ນແຫຼະ ນັກຮຽນກໍໄດ້. ບາງຄົນກໍພັກຢູ່ສູນຢູ່ໃນ ແຖວຫ້ອງເຊົ່າແຖວນີ້ກໍມີແຕ່ນັກຮຽນ ມຂ ອອກມາເຊົ່າຢູ່ເນາະ. ມີແຕ່ລົດກຳລັງຫຼຸບອອກມາ ມັນຄ່ຳລະ ເພິ່ນຖ້າ. ນີ້ເພິ່ນໂອນແລ້ວ ໂອນແລ້ວບໍ່? ແມ່ນ. ເອີ ໄວເນາະ ຫາກະສົ່ງປຸບ ເພິ່ນໂອນມາປັບເລີຍ. 15,000. ອໍ 15,000. ແມ່ນ 15,000. ແຕ່ວ່າຄັນຄືສ່ຳເຮົາໄປຊື້ຕະຫຼາດນີ້ບໍ່ໄດ້ເດ້ ສ່ຳນີ້ນະ. ແມ່ນ ກໍປະມານ 20 ຫຼືວ່າ 30 ພີ່ນ້ອງ ປະມານນັ້ນ. ແຕ່ວ່າອັນນີ້ກໍ ເຮົາກໍ ມັນແບບມັນກະເທີນ. ອັນນີ້ນະ ແມ່ເຖົ້າເພິ່ນຮູ້ຈັກກັນຢູ່ ເພິ່ນຖາມຕະຫຼອດ. ແລ້ວກໍເຮົາກໍຂາຍຫຼຸດລົງພີ່ນ້ອງ. ຊຸດກ່ອນບ່ອນເອົາເມືອເພິ່ນກໍຖາມຢາກໄດ້ເດ້ ແຕ່ວ່າເຮົາບໍ່ໃຫ້ກິນ ແຕ່ເຮົາພັດຢາກເດ້. ແຕ່ວ່າບາງມື້ກໍແບບວ່າເຮົາບໍ່ມີແນວກິນກໍເອົາໄວ້ກິນພີ່ນ້ອງ ເພາະວ່າມັນຫຼາຍ ເຮົາກໍແບ່ງຂາຍ. ແມ່ນ ຄືເຮົາໄປນີ້ເຮົາກໍຂີ່ລົດພີ່ນ້ອງ ແລ້ວກໍຊື້ເນາະ ແນວໃສ່ ກໍ ມື້ນີ້ກໍເລີຍເອົາໄປຂາຍໃຫ້ເພິ່ນຊະ ກໍພໍໄດ້ຄ່ານ້ຳມັນ. ຂາຍກໍສ່ຳກັບ ຈັກຊິວ່າໄດ້ ຂາຍກໍຄືບໍ່ຂາຍ ເພາະວ່າລາຄາມັນຊິເກີນຫັ້ນ ແບບວ່າແບ່ງປັນກັນກິນແດ່ ເຮົາກໍຢາກໄດ້ຄ່ານ້ຳມັນກັບຄ່າເຮົາໄປໃສ່ແດ່ ຄ່າຫ້ຳຄ່າຫຍັງຫັ້ນແຫຼະ. ເຮົາກໍຊື້ຫ້ຳໃສ່ນຳ. ມັນກໍຫຼາຍໄປແນວນັ້ນ ປົກກະຕິລາງເທື່ອກໍໃຫ້ຊື່ໆກໍໃຫ້. ເອີ ຢູ່ຕະຫຼາດບໍ? ຝົນຕົກພີ່ນ້ອງເອີຍ. ໝາກບວບ ເອີ. ແບບວ່າແບບແມ່ນມາກວ່າແຕ່ເກົ່າມີຄົນເຄີຍຢູ່ຫັ້ນນະ ແຕ່ມັນເກີດຂຶ້ນ. ໝາກບວບມັນພໍໄດ້ໃສ່ຊະເດ້ນີ້. ໄປ ນີ້. ເອີ. ນີ້. ໝາກບວບພີ່ນ້ອງ ໝາກບວບ. ໂອ້ຍ ຢູ່ພີ້ກໍມີບໍ່ນີ້? ແມ່ນ ໝາກບວບ. ແມ່ນ. ສ່ອງມັນກໍກາງຕົວນັ້ນ. ແມ່ນ ພໍດີສ່ຳນີ້ນະ. ພໍດີໃສ່ແກງສ່ຳນີ້. ແມ່ນ. ເອີ ຕົ້ນນ້ອຍໆໜຶ່ງມີຊະເນາະ. ນີ້ຢູ່ພີ້ກໍເຫັນ. ໃສ່ ນີ້ ໝາກບວບ. ຢູ່ພີ້ກໍມີ. ອັນໃສ? ພໍດີງາມ. ອັນນີ້ພວມເກີດນີ້. ໃສ? ນີ້ມັນພວມເກີດ. ໂອ້ຍ ນ້ອຍ ກຳລັງຂຶ້ນ. ເອີ ສຸດບໍ່? ຢ່າໄປດຶງມັນລົງ ແມ່ນ ປາຍມັນຂຶ້ນ. ເພື່ອມັນເນາະ. ເອີ ມີຢູ່ສາມສີ່ໝາກ ເກີດນ້ອຍໆໜຶ່ງ. ນີ້ເລາະແຄມທາງພີ່ນ້ອງ. ໂອ້ ເພື່ອນ້ອຍໆ ມີໝາກ. ອັນນີ້ຫະ ເພື່ອມັນຫະ. ສີ່ ພໍໃສ່ແກງເສີຍນີ້. ພໍດີໃສ່ແກງ. ແຕ່ວ່າໝາກບວບຂົມຊ້ຳບໍ່ຈັກເນາະ. ຊິບໍ່ແມ່ນດອກ ເພາະວ່າເຮືອນຄົນຢູ່ນີ້. ເອີ. ເຄີຍເຮັດຢູ່ເຮັດກິນ. ເປັນຮ້ານຂາຍເຄື່ອງເພິ່ນຢູ່ເນາະ. ບາງທີເພິ່ນກິນແຕ່ໃນມັນເຫ່ຍເດ້. ແມ່ນ. ມັນເປັນໝາກໄດ້. ຄືຊິບໍ່ແມ່ນດອກ ໝາກບວບຂົມ. ມື້ນີ້ນະ ພາແຂ່ງຝົນເດີພີ່ນ້ອງ ມື້ນີ້ ຝົນເຊົາແລ້ວ. ພາຕາກຝົນ ພາກະເຊົາ. ແມ່ນ. ໄປຂາຍກຸ້ງພີ່ນ້ອງ ແລ້ວກະພໍດີມາເຈີໝາກບວບ ມາຫຼົບຝົນ. ໄປ ຫາເງິນ. ຖ້າເຮົາໄປຊື້ອັນແປ້ງນົວນີ້ກະໄດ້ທັງໝາກເຜັດແປ້ງນົວເດ້. ເພາະວ່າບ້ານເຮົານະ ເພິ່ນກະຊິຂາຍແບບຫາຍເປັນຖົງນ້ອຍໆເດ້. ແມ່ນ. ຖົງ 2000 3000 ໝາກເຜັດກະຖົງຫ້າ ໄດ້ໝາກເຜັດຖົງໜຶ່ງ ແລ້ວກະໄດ້ແປ້ງນົວພ້ອມ. ພໍໄດ້ຄ່າຫ້ຳ ວ່າແນວໃດກະໄດ້. ຍັງພໍໄດ້ແກ້ໄຂໄດ້ພີ່ນ້ອງ. ຫ້ຳກະຖົງລະ 10,000 ພໍໄດ້ໃຊ້ກິນເທື່ອໜ້າ. ອັນນີ້ກະ ປ້າ ຄັນຄືເອົາໄປຊື້ຫ້ຳນີ້ຖືວ່າກຸ້ມເດ້. ເພາະວ່າຫ້ຳເຮົາຊື້ເທື່ອໜຶ່ງໄດ້ໃຊ້ຫຼາຍເທື່ອຢູ່. ແມ່ນ ໄດ້ໃຊ້ຫຼາຍ ແລ້ວກະກິນຫຼາຍເທື່ອແລ້ວ. ອັນນີ້ເຮົາກະຊິໄວ້ໄປຊື້. ໄປ ກັບເຮົາບາດນີ້. ກັບເລີຍພີ່ນ້ອງບາດນີ້. ພາກັນກັບເມືອກ່ອນພີ່ນ້ອງເອີຍ. ຈັ່ງໃດກະຄລິບນີ້ບ່າວເກັ່ງກະຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໂດຍ ສຳລັບຄລິບນີ້ ບ່າວເກັ່ງຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.